ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ບຂສ ເມືອງອະນຸວົງ ແຂວງໄຊສົມບູນ ໄດ້ຮັບການລາຍງານຈາກພົນລະເມືອງດີວ່າ ຢູ່ເຮືອນຫຼັງໜຶ່ງທີ່ບ້ານນາໂມ້ ເມືອງອະນຸວົງ ໄດ້ມີການລັກລອບເຄື່ອນໄຫວຄ້າຂາຍ ແລະ ມົ້ວສຸມຢາເສບຕິດ. ດັ່ງນັ້ນ, ທາງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ປະສານສົມທົບກັບອຳນາດການປົກຄອງບ້ານ ລົງກວດຄົ້ນຢູ່ເຮືອນດັ່ງກ່າວ ພົບເຫັນຢາບ້າຈຳນວນ 1,401 ເມັດ ພ້ອມທັງກັກຕົວຜູ້ຖືກຫາມາໄດ້ສີ່ຄົນ ໃນຄ່ຳວັນທີ 18 ທັນວາ 2019 ທີ່ຜ່ານມານີ້. ຜູ້ຖືກຫາຊື່ ທ້າວ ຈັນພອນ ອາຍຸ 31 ປີ, ນາງ ສີດາ ຫຼື ຍຸ່ງ ອາຍຸ 27 ປີ ເຊິ່ງທັງສອງແມ່ນຜົວເມຍກັນ, ມີທ້າວ ພັນນ້ອຍ ອາຍຸ 42 ປີ ແລະ ທ້າວ ພວງ ອາຍຸ 31 ປີ. ທັງສີ່ຄົນແມ່ນຢູ່ບ້ານນາໂມ້ ເມືອງອະນຸວົງ ແຂວງໄຊສົມບູນ. ໃນນັ້ນ, ທາງເຈົ້າໜ້າທີ່ສາມາດກວດພົບເຄື່ອງຂອງກາງ ເຊັ່ນ ຢາເສບຕິດປະເພດຢາບ້າຈຳນວນ 1,401 ເມັດ, ໂທລະສັບມືຖື 10 ເຄື່ອງ, ບັ້ງເສບຢາບ້າສາມບັ້ງ, ລູກປືນອາກາ 13 ລູກ, ສາຍຄໍຄ້າຍຄືເງິນໜຶ່ງເສັ້ນ ແລະ ເງິນສົດຈຳນວນ 638,000 ກີບ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວ ຈັນພອນ ໄດ້ຮັບຄຳສາລະພາບວ່າ ຜູ້ກ່ຽວແມ່ນໄດ້ເລີ່ມເສບຢາເສບຕິດມາແຕ່ປີ 2016. ຕົກມາຮອດປີ 2019 ຜູ້ກ່ຽວ ແລະ ເມຍຊື່ນາງ ສີດາ ຫຼື ຍຸ່ງ ໄດ້ພາກັນຄ້າຂາຍຢາເສບຕິດ. ຢາທີ່ນຳມາຂາຍແຕ່ລະຄັ້ງ ແມ່ນເມຍໄດ້ໂທລະສັບຫາທ້າວ ຕົງ ຢ່າງຫຼໍ່ ຢູ່ບ້ານນ້ຳຍອນ ເພື່ອເອົາຢາມາສົ່ງໃຫ້ຈຳນວນຫຼາຍຄັ້ງ ໃນລາຄາຖົງລະ 700,000 ກີບ ແລ້ວນຳມາຂາຍໃຫ້ໄວລຸ້ນໃນລາຄາເມັດ 10,000 ກີບ. ນອກນັ້ນຜູ້ເປັນເມຍຍັງໄດ້ໄປຮັບເອົາຢານຳທ້າວ ຕົງ ຢ່າງຫຼໍ່ເອງ. ສ່ວນນາງ ສີດາ ຫຼື ຍຸ່ງ ຕົນເອງແມ່ນໄດ້ພົວພັນຢາເສບຕິດປະເພດຢາບ້າມາແຕ່ເດືອນ 3 2019 ເປັນຕົ້ນມາ. ຢາບ້າທີ່ຕົນນຳມາຂາຍຄັ້ງທຳອິດແມ່ນໄດ້ຊື້ນຳທ້າວ ຄຳໄມ ທີ່ຢູ່ບ້ານດຽວກັນ. ແຕ່ລະຄັ້ງຜູ້ກ່ຽວໄດ້ໂທຫາທ້າວ ຄຳໄມ ມາສົ່ງໃຫ້ຄັ້ງລະ 100 ເມັດ ໃນລາຄາ 500,000 ກີບ ຈຳນວນ 10 ຄັ້ງ. ພາຍຫຼັງຢາບໍ່ມີຂາຍ, ຜູ້ກ່ຽວແມ່ນໄດ້ໂທຫາທ້າວ ຄຳໄມ. ຫຼັງຈາກນັ້ນທ້າວ ຄຳໄມ ໄດ້ເອົາເບີໂທລະສັບຂອງທ້າວ ຕົງ ຢ່າງຫຼໍ່ ເພື່ອຊື້ຢາບ້ານຳທ້າວ ຕົງ ຢ່າງຫຼໍ່. ຈາກນັ້ນຕົນເອງໄດ້ໂທພົວພັນຊື້ຢານຳທ້າວ ຕົງ ຢ່າງຫຼໍ່ ມາສົ່ງໃຫ້ຢູ່ສູນຂົວບ້ານນາໂມ້ ຄັ້ງລະ 100 ຫາ ໜຶ່ງຖົງ ໃນລາຄາ 500,000 ຫາ 1 ລ້ານກີບ ເປັນຈຳນວນຫຼາຍຄັ້ງ. ຕົກມາຮອດວັນທີ 17 ທັນວາ 2019 ຜູ້ກ່ຽວໄດ້ໂທລະສັບຫາທ້າວ ຕົງ ຢ່າງຫຼໍ່ ຢູ່ບ້ານນ້ຳຍອນ ມາສົ່ງໃຫ້ຢູ່ສົວນບ້ານນາໂມ້ ຈຳນວນຫ້າຖົງ ໃນລາຄາ 4 ລ້ານກີບ ແລະ ນຳມາຂາຍໃນລາຄາເມັດລະ 10,000 ກີບ. ສ່ວນທ້າວ ພັນນ້ອຍ ຜູ້ກ່ຽວໄດ້ສາລະພາບວ່າ ຕົນໄດ້ເລີ່ມພົວພັນຄ້າຂາຍຢາເສບຕິດມາແຕ່ປີ 2019. ຢາບ້າທີ່ຜູ້ກ່ຽວນຳມາເສບ ແລະ ຂາຍນັ້ນ ແມ່ນໄດ້ຊື້ນຳນາງ ອີໂລຂ້າງ ປະຊາຊົນບ້ານທົ່ງຄູນ ຈຳນວນຫຼາຍຄັ້ງ, ຄັ້ງລະ 13 ຫາ ໜຶ່ງຖົງ ໃນລາຄາ 760,000 ກີບ. ຈາກນັ້ນຜູ້ກ່ຽວໄດ້ນຳມາຂາຍໃຫ້ໄວລຸ້ນໃນລາຄາເມັດລະ 10,000 ກີບ. ໄວລຸ້ນທີ່ມາຊື້ຢາບ້າສ່ວນຫຼາຍແມ່ນໄດ້ມົ້ວສຸມຢູ່ທີ່ເຮືອນຂອງຜູ້ກ່ຽວເອງ ແລະ ທ້າວ ພວງ ຕາມ່ອງ ໄດ້ສາລະພາບວ່າ ຕົນເອງແມ່ນໄດ້ເລີ່ມພົວພັນຢາເສບຕິດມາແຕ່ປີ 2018 ເປັນຕົ້ນມາ. ຢາບ້າທີ່ຕົນເອງເສບແມ່ນໄດ້ຊື້ນຳທ້າວ ພັນນ້ອຍ ແລະ ນາງ ສີດາ ຫຼື ຍຸ່ງ ຈຳນວນຫຼາຍຄັ້ງ, ຄັ້ງລະສອງຫາສາມເມັດ, ເມັດລະ 10,000 ກີບ ແລະ ຍັງໄດ້ຊື້ນຳທ້າວ ລີ ປາຫວ່າງ ປະຊາຊົນບ້ານທົ່ງຄູນ ຈຳນວນຫຼາຍຄັ້ງ, ຄັ້ງລະສອງຫາສາມເມັດ, ເມັດລະ 10,000 ກີບ. ພໍມາຮອດວັນທີ 18 ທັນວາ 2019 ຜູ້ກ່ຽວເຂົ້າໄປຫາທ້າວ ພັນນ້ອຍ. ຫຼັງຈາກນັ້ນ ທ້າວ ພັນ ກໍເອົາຢາບ້າຈຳນວນ 20 ເມັດ ເພື່ອໃຫ້ຜູ້ກ່ຽວຂາຍ, ຈຶ່ງຖືກເຈົ້າໜ້າທີ່ກັກຕົວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ພວກກ່ຽວທັງສີ່ຄົນແມ່ນມີຄວາມຜິດທາງອາຍາໃນຂໍ້ຫາມົ້ວສຸມ ແລະ ຄ້າຂາຍຢາເສບຕິດ, ເຊິ່ງຜິດຕໍ່ລະບຽບກົດໝາຍຂອງ ສປປ ລາວ.